ເທດໄທ ພີ່ນ້ອງ ເນາະ. ຂ່າວດ່ວນຈາກປະເທດໄທ ພີ່ນ້ອງ ວ່າ ດຣ. ຄຳເຜີຍ ປານມາໄລທອງ ຕາຍແລ້ວ ເພິ່ງຈະມ້ຽນຄາບສົ່ງສະການເມື່ອບໍ່ນານມານີ້. ໃຫ້ຕິດຕາມຂ່າວອີກຕໍ່ໄປ ວ່າເປັນຄວາມຈິງແທ້ຫຼືບໍ່ ເພາະພິທີສົ່ງສະການຂອງ ໝາຍຄວາມວ່າ ເພາະໃນພິທີສົ່ງສະການ ພວກສາຍລັບແກວຫວຽດນາມເໜືອກໍຕິດຕາມຂົ່ມຂູ່ຍາດພີ່ນ້ອງຂອງຜູ້ຕາຍຈົນຊົນລະວົນ ພີ່ນ້ອງ ເນາະ. ອັນນີ້ກໍເປັນຂ່າວທີ່ຂ້າພະເຈົ້າຢາກຈະແນະນຳໃຫ້ບັນດາທ່ານ ແຕ່ວ່າຄອນເຟີມບໍ່ຄອນເຟີມ ພວກຂ້າພະເຈົ້າໄດ້ນຳເອົາຂ່າວນີ້ມາແຈ້ງໃຫ້ບັນດາທ່ານໄດ້ຊາບ. ບໍ່ແມ່ນວ່າພວກຂ້າພະເຈົ້າເປັນຜູ້ຄອນເຟີມ. ແຫຼ່ງຂ່າວນີ້ເປັນແຫຼ່ງຂ່າວທີ່ຂ້າພະເຈົ້າໄດ້ຮັບມາຈາກປະເທດຝຣັ່ງເສດ ແລະ ປະເທດຝຣັ່ງເສດໄດ້ຮັບຂ່າວມາຈາກປະເທດໄທ ພີ່ນ້ອງ. ສະນັ້ນ ໝາຍຄວາມວ່າຫຼາຍຄົນວ່າ ຂ້າພະເຈົ້າໄດ້ຮັບຂ່າວມາຈາກເມືອງລາວ. ບໍ່ແມ່ນ ພີ່ນ້ອງ, ຂ້າພະເຈົ້າບໍ່ໄດ້ຮັບຂ່າວມາຈາກເມືອງລາວ. ຂ້າພະເຈົ້າໄດ້ຮັບຂ່າວມາຈາກປະເທດຝຣັ່ງເສດ ແລະ ປະເທດຝຣັ່ງເສດໄດ້ຮັບຂ່າວມາຈາກປະເທດໄທ. ແລະ ສະນັ້ນ ໝາຍຄວາມວ່າຂ້າພະເຈົ້າຈຶ່ງນຳເອົານີ້ມາປະກາດໃຫ້ບັນດາທ່ານໄດ້ຊາບທົ່ວເຖິງກັນເນາະ. ແລ້ວກໍຫວັງວ່າພີ່ນ້ອງຂອງພວກເຮົາຄົງຈະເຂົ້າໃຈພາສາລາວທີ່ຂ້າພະເຈົ້າກຳລັງເວົ້າປັດຈຸບັນນີ້. ແລ້ວກໍບໍ່ຢາກໃຫ້ເປັນເລື່ອງອື້ສາວໃນຮູບລັກສະນະຜິດຜິວ ຫຼືວ່າບິດເບືອນຄວາມເວົ້າທີ່ຂ້າພະເຈົ້າເວົ້າ. ອີກເທື່ອໜຶ່ງ ພີ່ນ້ອງ, ຂ້າພະເຈົ້າຈະຊ້ຳເຕີມໃຫ້ພີ່ນ້ອງເຂົ້າໃຈຂ່າວດ່ວນຈາກປະເທດໄທວ່າ ດຣ. ຄຳເຜີຍ ປານມາໄລທອງ ຕາຍແລ້ວ ເພິ່ງຈະສົ່ງສະການເມື່ອບໍ່ນານມານີ້. ໃຫ້ຕິດຕາມຂ່າວອີກຕໍ່ໄປ ວ່າເປັນຄວາມຈິງແທ້ຫຼືບໍ່ ເພາະໃນພິທີມ້ຽນຄາບສົ່ງສະການ ພວກສາຍລັບແກວຫວຽດນາມເໜືອກໍຕິດຕາມຂົ່ມຂູ່ຍາດພີ່ນ້ອງຂອງຜູ້ຕາຍຈົນຊົນລະວົນກັນເນາະ ພີ່ນ້ອງເນາະ. ຈົບເທົ່ານັ້ນ. ແລ້ວກໍຂໍໃຫ້ພີ່ນ້ອງຫັ້ນພະຍາຍາມໄດ້ເຂົ້າໃຈກ່ຽວກັບທິດທາງນະໂຍບາຍ ແຕ່ວ່າເຖິງແມ່ນວ່າ ດຣ. ຄຳເຜີຍ ມຸນີວົງ ຄຳເຜີຍ ປານມາໄລທອງ ພີ່ນ້ອງ, ບໍ່ແມ່ນຄຳເຜີຍ ບໍ່ແມ່ນຄຳເຜີຍ ມຸນີວົງ. ຄຳເຜີຍ ມຸນີວົງ ຍັງມີຊີວິດ ຍັງແຂງແຮງປຶງປັງ ພີ່ນ້ອງ. ສະນັ້ນ ໝາຍຄວາມວ່າ ຢູ່ໃນປະເທດຝຣັ່ງເສດ ແລ້ວກໍຄຳເຜີຍ ມຸນີວົງ ເປັນຜູ້ຮູ້ຈັກກັບຂ້າພະເຈົ້າ ແລ້ວກໍທ່ານຍາເອື້ອຍໃຈດຽວ ແລ້ວກໍແອດມິນຈົງອາງໄຟດີ ພີ່ນ້ອງ. ສະນັ້ນ ຢ່າໄດ້ເງືອນກຳ ຢ່າໄດ້ຜິດຜິວຄວາມເວົ້າທີ່ຂ້າພະເຈົ້າເວົ້ານັ້ນ ໝາຍຄວາມວ່າເວົ້າເປັນພາສາລາວ ພີ່ນ້ອງ. ຫວັງວ່າພີ່ນ້ອງຄົງຈະເຂົ້າໃຈເນາະ. ແລ້ວກໍແຫຼ່ງຂ່າວອີກຕໍ່ໄປ ພີ່ນ້ອງ, ຂ້າພະເຈົ້າຂໍແຈ້ງໃຫ້ບັນດາທ່ານຊາບອີກເທື່ອໜຶ່ງ ກໍມີຢູ່ວ່າ ເລື່ອງຈິງທີ່ເກີດຂຶ້ນໃນສັງຄົມຝູງໂຈນຢູ່ໃນຄະນະ ສປປ ລາວ ປັດຈຸບັນນີ້ ພີ່ນ້ອງ. ທີໜຶ່ງ ປະເທດໄທ ພີ່ນ້ອງ ເນາະ. ຂ່າວດ່ວນຈາກປະເທດໄທ ພີ່ນ້ອງ ວ່າ ດຣ. ຄຳເຜີຍ ປານມາໄລທອງ ຕາຍແລ້ວ ເພິ່ງຈະມ້ຽນຄາບສົ່ງສະການເມື່ອບໍ່ນານມານີ້. ໃຫ້ຕິດຕາມຂ່າວອີກຕໍ່ໄປ ວ່າເປັນຄວາມຈິງແທ້ຫຼືບໍ່ ເພາະພິທີສົ່ງສະການຂອງ ໝາຍຄວາມວ່າ ເພາະໃນພິທີສົ່ງສະການ ພວກສາຍລັບແກວຫວຽດນາມເໜືອກໍຕິດຕາມຂົ່ມຂູ່ຍາດພີ່ນ້ອງຂອງຜູ້ຕາຍຈົນຊົນລະວົນ ພີ່ນ້ອງ ເນາະ. ອັນນີ້ກໍເປັນຂ່າວທີ່ຂ້າພະເຈົ້າຢາກຈະແນະນຳໃຫ້ບັນດາທ່ານ ແຕ່ວ່າຄອນເຟີມບໍ່ຄອນເຟີມ ພວກຂ້າພະເຈົ້າໄດ້ນຳເອົາຂ່າວນີ້ມາແຈ້ງໃຫ້ບັນດາທ່ານໄດ້ຊາບ. ບໍ່ແມ່ນວ່າພວກຂ້າພະເຈົ້າເປັນຜູ້ຄອນເຟີມ. ແຫຼ່ງຂ່າວນີ້ເປັນແຫຼ່ງຂ່າວທີ່ຂ້າພະເຈົ້າໄດ້ຮັບມາຈາກປະເທດຝຣັ່ງເສດ ແລະ ປະເທດຝຣັ່ງເສດໄດ້ຮັບຂ່າວມາຈາກປະເທດໄທ ພີ່ນ້ອງ. ສະນັ້ນ ໝາຍຄວາມວ່າຫຼາຍຄົນວ່າ ຂ້າພະເຈົ້າໄດ້ຮັບຂ່າວມາຈາກເມືອງລາວ. ບໍ່ແມ່ນ ພີ່ນ້ອງ, ຂ້າພະເຈົ້າບໍ່ໄດ້ຮັບຂ່າວມາຈາກເມືອງລາວ. ຂ້າພະເຈົ້າໄດ້ຮັບຂ່າວມາຈາກປະເທດຝຣັ່ງເສດ ແລະ ປະເທດຝຣັ່ງເສດໄດ້ຮັບຂ່າວມາຈາກປະເທດໄທ. ແລະ ສະນັ້ນ ໝາຍຄວາມວ່າຂ້າພະເຈົ້າຈຶ່ງນຳເອົານີ້ມາປະກາດໃຫ້ບັນດາທ່ານໄດ້ຊາບທົ່ວເຖິງກັນເນາະ. ແລ້ວກໍຫວັງວ່າພີ່ນ້ອງຂອງພວກເຮົາຄົງຈະເຂົ້າໃຈພາສາລາວທີ່ຂ້າພະເຈົ້າກຳລັງເວົ້າປັດຈຸບັນນີ້. ແລ້ວກໍບໍ່ຢາກໃຫ້ເປັນເລື່ອງອື້ສາວໃນຮູບລັກສະນະຜິດຜິວ ຫຼືວ່າບິດເບືອນຄວາມເວົ້າທີ່ຂ້າພະເຈົ້າເວົ້າ. ອີກເທື່ອໜຶ່ງ ພີ່ນ້ອງ, ຂ້າພະເຈົ້າຈະຊ້ຳເຕີມໃຫ້ພີ່ນ້ອງເຂົ້າໃຈຂ່າວດ່ວນຈາກປະເທດໄທວ່າ ດຣ. ຄຳເຜີຍ ປານມາໄລທອງ ຕາຍແລ້ວ ເພິ່ງຈະສົ່ງສະການເມື່ອບໍ່ນານມານີ້. ໃຫ້ຕິດຕາມຂ່າວອີກຕໍ່ໄປ ວ່າເປັນຄວາມຈິງແທ້ຫຼືບໍ່ ເພາະໃນພິທີມ້ຽນຄາບສົ່ງສະການ ພວກສາຍລັບແກວຫວຽດນາມເໜືອກໍຕິດຕາມຂົ່ມຂູ່ຍາດພີ່ນ້ອງຂອງຜູ້ຕາຍຈົນຊົນລະວົນກັນເນາະ ພີ່ນ້ອງເນາະ. ຈົບເທົ່ານັ້ນ. ແລ້ວກໍຂໍໃຫ້ພີ່